ໃນຕອນເຊົ້າຂອງວັນທີ 1 ທັນວາ 2025 ນີ້, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ ຕາງໜ້າໃຫ້ກັບມວນຊົນບັນດາເຜົ່າຊາວແຂວງບໍລິຄຳໄຊ ໄດ້ນຳເອົາກະຕ່າດອກໄມ້, ກະຕ່າຂອງຂວັນ ເຂົ້າອວຍພອນບັນດາພະນັກງານອາວຸໂສບຳນານ, ເຊິ່ງກໍຄືອະດີດການນຳຂອງແຂວງບໍລິຄຳໄຊໃນເມື່ອກ່ອນ. ໃນນັ້ນມີຄອບຄົວທ່ານ ບຸນມາ ບົວຈະເລີນ ອະດີດປະທານສະພາປະຊາຊົນແຂວງ, ອະດີດຮອງເລຂາພັກແຂວງບໍລິຄຳໄຊ, ທ່ານ ແດນປີ ມູນທະດີ ອະດີດຫົວໜ້າຄະນະຈັດຕັ້ງແຂວງ. ທັງນີ້ກໍເພື່ອເປັນການສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີຂອງບັນດາພະນັກງານລຸ້ນເກົ່າ ທີ່ໄດ້ເອົາໃຈໃສ່ສຸມສະຕິປັນຍາເຂົ້າໃນພາລະກິດປົກປັກຮັກສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະກໍຄືການສ້າງສາພັດທະນາແຂວງບໍລິຄຳໄຊ ຕະຫຼອດໄລຍະ 41 ປີທີ່ຜ່ານມາ. ນອກນີ້ກໍຍັງເປັນການຊົມເຊີຍ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ 13 ທັນວາ ຄົບຮອບ 105 ປີ. ຫຼັງຈາກນັ້ນໃນຕອນບ່າຍຂອງວັນດຽວກັນ, ທ່ານ ພິດສະໄໝ ໄຊຍະທິຈັກ ຫົວໜ້າຄະນະຈັດຕັ້ງແຂວງ ພ້ອມດ້ວຍຄະນະຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ສືບຕໍ່ນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນເຂົ້າອວຍພອນອະດີດການນຳຂອງແຂວງບໍລິຄຳໄຊຕື່ມອີກ, ເຊິ່ງໃນນີ້ມີຄອບຄົວຂອງທ່ານ ບຸນເຊັງ ປະທຳມະວົງ ອະດີດຮອງເຈົ້າແຂວງແຂວງບໍລິຄຳໄຊ, ຄອບຄົວທ່ານ ວັນວິໄລ ແດນພູຫຼວງ ອະດີດຮອງເລຂາພັກແຂວງບໍລິຄຳໄຊ ແລະ ຄອບຄົວຂອງທ່ານນາງ ບຸນຍົງ ສີສຸວັນນະຄອນ ອະດີດຮອງເລຂາພັກແຂວງບໍລິຄຳໄຊ. ທັງນີ້ກໍເພື່ອເປັນການສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີ, ພ້ອມທັງເປັນການລົງຢ້ຽມຢາມຖາມຂ່າວການເຄື່ອນໄຫວວຽກງານບັນດາພະນັກງານລຸ້ນເກົ່າ ທີ່ໄດ້ເອົາໃຈໃສ່ສຸມສະຕິປັນຍາເຂົ້າໃນພາລະກິດປົກປັກຮັກສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະກໍຄືການສ້າງສາພັດທະນາແຂວງບໍລິຄຳໄຊຕະຫຼອດໄລຍະ 41 ປີທີ່ຜ່ານມາ, ເຮັດໃຫ້ແຂວງບໍລິຄຳໄຊສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບສຸກ ແລະ ຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ. ນອກຈາກນີ້ກໍເພື່ອເປັນການອວຍພອນໄຊອັນປະເສີດມາຍັງທ່ານ ແລະ ຄອບຄົວ, ຈົ່ງໄດ້ມີແຕ່ຄວາມສຸກໂຊກດີມີໄຊ, ສຸຂະພາບເຂັ້ມແຂງແຂງແຮງ, ພ້ອມທັງໃຫ້ການຊຸກຍູ້ຊີ້ນຳພະນັກງານລຸ້ນສືບທອດ ຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດ ເພື່ອນຳເອົາຄວາມຈະເລີນຮຸ່ງເຮືອງສີວິໄລມາສູ່ປວງຊົນລາວບັນດາເຜົ່າ ນັບມື້ກ້າວຂຶ້ນຢ່າງບໍ່ຢຸດຢັ້ງ.